ພິທີສະຫຼຸບຜົນການສອບເສັງນັກຮຽນເກັ່ງຂອງເມືອງຫາດຊາຍຟອງ, ເຊິ່ງໃນນັ້ນມີໜຶ່ງນ້ອງທີ່ວ່າສາມາດສ້າງຊື່ສຽງ ແລະ ຄວາມພາກພູມໃຈໃຫ້ແກ່ເມືອງ, ກໍຄືທ້າວດອນລາ ພົມມະວົງສາ, ນັກຮຽນຊັ້ນ ມ.7 ຈາກໂຮງຮຽນຫອມສະຫວັນ ທີ່ຄວ້າລາງວັນອັນດັບທີ 1 ວິຊາພາສາລາວວັນນະຄະດີ ນັກຮຽນເກັ່ງລະດັບຊາດ. ວັນທີ 27 ເມສາ 2025 ຫ້ອງການສຶກສາທິການ ແລະ ກິລາເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ຈັດພິທີສະຫຼຸບຜົນການສອບເສັງຄັດເລືອກນັກຮຽນເກັ່ງ ຂັ້ນ ປ.5 ມ.4 ແລະ ມ.7 ທັງພາກລັດ ແລະ ເອກະຊົນ ທົ່ວເມືອງຫາດຊາຍຟອງ ປະຈຳສົກຮຽນ 2024-2025. ໃນນັ້ນ, ອັນພິເສດ ເມືອງຫາດຊາຍຟອງ ສາມາດສ້າງຜົນງານທີ່ມີຊື່ສຽງ ແລະ ຄວາມພາກພູມໃຈໃຫ້ກັບນັກຮຽນ ແລະ ຄູສອນ, ເຊິ່ງສ້າງໄດ້ນັກຮຽນເກັ່ງລະດັບຊາດ ຊື່ທ້າວດອນລາ ພົມມະວົງສາ, ນັກຮຽນຊັ້ນ ມ.7 ຈາກໂຮງຮຽນຫອມສະຫວັນ ທີ່ເປັນນັກຮຽນເກັ່ງວິຊາພາສາລາວວັນນະຄະດີ, ຖືກສິດສອນໂດຍອາຈານສາຍທອງ ບຸນຄຳ ຈາກເມືອງຫາດຊາຍຟອງ. ໃນເບື້ອງຕົ້ນ, ສອບເສັງຕິດຂັ້ນນະຄອນຫຼວງວຽງຈັນ ຈົນກ້າວສູ່ການສອບເສັງນັກຮຽນເກັ່ງໃນລະດັບຊາດ ໃນວັນທີ 7 ຫາ 10 ເມສາ 2025 ເຊິ່ງໄດ້ຮັບຜົນສຳເລັດຢ່າງດີ ແລະ ກາຍເປັນປະຫວັດສາດໃນວຽກງານການສຶກສາຂອງເມືອງຫາດຊາຍຟອງ ທີ່ມີນັກຮຽນເກັ່ງຄວ້າລາງວັນຊະນະເລີດ ໃນວິຊາພາສາລາວວັນນະຄະດີຊັ້ນ ມ.7 ອັນດັບທີ 1 ລະດັບຊາດມາຄອງ. ພິທີສະຫຼຸບການສອບເສັງຈັດຂຶ້ນຢູ່ສຳນັກງານປົກຄອງເມືອງ, ໂດຍມີທ່ານ ທະນົງສິນ ແສງພະວົງ ຮອງເລຂາພັກເມືອງຫາດຊາຍຟອງ, ທ່ານ ສົມສີ ເທບພະວົງ ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງຫາດຊາຍຟອງ ພ້ອມດ້ວຍຄູອາຈານ ແລະ ນ້ອງນັກຮຽນເຂົ້າຮ່ວມ. ພິທີດັ່ງກ່າວໄດ້ຮັບຟັງການລາຍງານຜົນການສອບເສັງຄັດເລືອກນັກຮຽນເກັ່ງ ຊັ້ນປະຖົມ, ມັດທະຍົມຕົ້ນ ແລະ ມັດທະຍົມປາຍ ຂອງສົກຮຽນ 2024-2025 ເຊິ່ງມີທັງໝົດ 375 ຄົນ, ຍິງ 262 ຄົນ. ສຳລັບຊັ້ນປະຖົມ ປ.5 ແມ່ນສອບເສັງຢູ່ໃນສາມວິຊາຫຼັກຄື ວິຊາພາສາລາວຫັດແຕ່ງ, ວິຊາຄະນິດສາດ ແລະ ວິຊາວິທະຍາສາດ ແລະ ສິ່ງແວດລ້ອມ. ສ່ວນຊັ້ນ ມ.4 ແລະ ມ.7 ແມ່ນສອບເສັງຢູ່ສີ່ວິຊາຄື ພາສາລາວວັນນະຄະດີ, ວິຊາຄະນິດສາດ, ວິຊາຟີຊິກສາດ ແລະ ວິຊາເຄມີສາດ. ໃນນັ້ນ, ຕົວແທນຂອງເມືອງເຂົ້າຮ່ວມສອບເສັງຂັ້ນນະຄອນຫຼວງວຽງຈັນ ສຳລັບຊັ້ນ ປ.5 ມີ 18 ຄົນ, ຊັ້ນ ມ.4 ມີ 24 ຄົນ ແລະ ຊັ້ນ ມ.7 ລວມມີ 24 ຄົນ. ສ່ວນຜົນການສອບເສັງນັກຮຽນເກັ່ງຂັ້ນນະຄອນຫຼວງວຽງຈັນ ສຳລັບຊັ້ນ ປ.5 ເມືອງຫາດຊາຍຟອງ ໄດ້ຮັບໃບຊົມເຊີຍຂັ້ນນະຄອນຫຼວງວຽງຈັນຈຳນວນສາມຄົນ ຄືວິຊາຄະນິດສາດຈຳນວນໜຶ່ງຄົນ ແລະ ວິຊາວິທະຍາສາດສິ່ງແວດລ້ອມຈຳນວນສອງຄົນ ຈາກໂຮງຮຽນ ມສ ພົງສະຫວັນ. ສ່ວນຊັ້ນ ມ.4 ແມ່ນໄດ້ຮັບໃບຊົມເຊີຍຂັ້ນນະຄອນຫຼວງວຽງຈັນຈຳນວນຫ້າຄົນ, ໃນວິຊາພາສາລາວວັນນະຄະດີມີສອງຄົນ ຈາກໂຮງຮຽນ ມສ ສາລະຄຳ ແລະ ມສ ຫອມສະຫວັນ. ວິຊາຄະນິດສາດມີໜຶ່ງຄົນ ຈາກ ມສ ວຽງສະຫວັນ 2, ວິຊາຟີຊິກສາດມີໜຶ່ງຄົນ ຈາກໂຮງຮຽນ ມສ ພົງສະຫວັນ ແລະ ວິຊາເຄມີສາດມີໜຶ່ງຄົນ ຈາກໂຮງຮຽນ ມສ ຫອມສະຫວັນ ແລະ ໃນຊັ້ນ ມ.7 ທີ່ໄດ້ຮັບໃບຊົມເຊີຍຂັ້ນນະຄອນຫຼວງວຽງຈັນ ມີຈຳນວນສາມຄົນຄື ວິຊາພາສາລາວວັນນະຄະດີມີສອງຄົນ ຈາກໂຮງຮຽນ ມສ KNC ແລະ ມສ ມະຍຸລີ, ສ່ວນອີກໜຶ່ງຄົນແມ່ນວິຊາຄະນິດສາດ ຈາກໂຮງຮຽນ ມ.ປາຍທ່າເດື່ອ.